ພີ່ນ້ອງ ຕັດພາບມາອີກ ບາດນີ້ກໍຢູ່ບ້ານສະກີພີນຄືເກົ່າພີ່ນ້ອງເນາະ ແຕ່ວ່າຢູ່ໃນລະຫວ່າງການເວົ້າຈາ ຫຼືວ່າເຈລະຈາໃນການຊື້ທີ່ດິນໃຫ້ທາງນ້ອງນາງນ້ອຍເພິ່ນພີ່ນ້ອງເນາະ ກັບຄອບຄົວເພິ່ນແຫຼະພີ່ນ້ອງ. ທາງບ່າວບຸນສາລະວັນເພິ່ນກໍໂອ້ລົມຢູ່ພີ່ນ້ອງເນາະ. ເທົ່ານີ້ແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼາຍຄືເກົ່າເດີພີ່ນ້ອງເນາະ. ອັນນີ້ກໍຊິເປັນ EP ທີ 2 ຫຼືວ່າຄລິບທີ 2 ພີ່ນ້ອງເນາະ ໃນການຊື້ດິນຂອງນ້ອງນາງນ້ອຍເພິ່ນເນາະ ວ່າຊິສຳເລັດຫຼືບໍ່ ຫຼືແນວໃດເນາະ. ທາງພໍ່ບ້ານເພິ່ນກໍຍັງໄປໂອ້ໄປລົມ ຫຼືວ່າໄປຫາໃບລາຍລັກອັກສອນມາຈົດມາເຊັນຫຼືບໍ່ ຫຼືແນວໃດເນາະ ເພິ່ນກຳລັງໄປຫາມາຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະກໍຊິເປັນ ນີ້ເນາະ ປະມານນີ້ ໄປນີ້ພີ່ນ້ອງເນາະ. ເດ້ໆ ເພິ່ນມາລະເນາະ ເຈັບແຂ້ວພີ່ນ້ອງເນາະ. ເພິ່ນມີລົດຟອດພ້ອມບໍ່ພີ່ນ້ອງ? ວ່າຖ້າເຮົາຊື້ດິນແລ້ວເນາະ ເຮົາກໍຊິປັບໜ້າດິນອີ່ຫຍັງ ກໍຈ້າງທາງແມ່ແລ້ວມາປັບໜ້າດິນໃຫ້ເນາະ. ຈະໄດ້ເພິ່ນມາຢູ່ບໍ່ພໍ່? ຍັງໄປເອົາເບີລະ. ເອົາກ່ອນ. ໂດຍ ໂອເຄ ຖາມເພິ່ນກ່ອນຊະເນາະ ທີໜຶ່ງເນາະ. ຍັງລໍຖ້າເຈົ້າຂອງທີ່ດິນບໍ່? ແລ້ວກໍປັບ ອາດຈະປັບຢ່າງນູນມາກໍໄດ້ເນາະ. ກວດນູນຕົວນັ້ນມາໃສ່ເນາະ. ໂພນ ກວດດິນໂພນລົງມາ. ເນາະ ລໍຖ້າເພິ່ນຈັກໜ້ອຍກ່ອນກໍແລ້ວກັນເນາະ. ລໍຖ້າເພິ່ນກ່ອນ. ອັນນີ້ຄືເຈົ້າຂອງທີ່ດິນເນາະ ບ່າວບຸນແມ່ນບໍ່? ໂດຍ ທັງພໍ່ເພິ່ນກັບແມ່ເພິ່ນເປັນເຈົ້າຂອງ. ໂດຍ ໂດຍ ແຕ່ວ່າມື້ນັ້ນເປັນທາງລູກເພິ່ນບໍ່? ເປັນທາງລູກ. ໂດຍ ໂດຍເນາະ ລໍຖ້າທັງ ຫ້າຄົນ. ໂອ້ ລູກຊາຍຫ້າຄົນ. ໂດຍເນາະ ໄດ້ເມຍໝົດ ໄດ້ລູກໝົດ. ໂດຍ ໂດຍເນາະ ຍິງກະສີ່ຄົນ ທັງໝົດເກົ້າຄົນ. ລູກເກົ້າຄົນເນາະແມ່. ແມ່ກໍຢູ່ໃນບ້ານນີ້ບໍ່? ຢູ່ແຕ່ຕະບິດເອີ້ນໃຫ້ແມ່ປູກນະ ຊ່ຳນີ້ໃຫຍ່. ປູກ ອັນນີ້ຕົ້ນອັນນີ້ເປັນຂອງເຈົ້າປູກເນາະ. ຈົນໃຫຍ່ແລ້ວວະເນາະພີ່ນ້ອງ. ຈັກຕົ້ນຫຍັງ ອັນຕົ້ນໝາກມີ້ກໍບໍ່ແມ່ນນະ. ປູກກໍປູກຫຼາຍໆ ແລ້ວບໍ່ມີປະໂຫຍດຫຍັງຕົວນີ້. ແຕ່ກີ້ອັນຫວຽດວ່າມີລາຄາ ຂາຍຫຼາຍຄົນຢູ່ໃນເມືອງສຸໂປນ ບັກຖິ້ມ ບັກຖິ້ມ. ຫວຽດວ່າມີລາຄາ ເພິ່ນໃຫ້ປູກເນາະ. ກໍໄດ້ປູກໄວ້ຂາຍໃຫ້ເພິ່ນ. ສຸດທ້າຍວ່າບໍ່ຊື້. ໂອ້ຍເນາະ ອັນນີ້ບໍ່ແມ່ນບໍ່ນີ້? ບໍ່ແມ່ນ. ສາວບາດພີ່ນ້ອງເນາະ ລໍຖ້າແປັບໜຶ່ງພີ່ນ້ອງເນາະ. ເພິ່ນກໍບອກວ່າ ເອົ້າ ເພິ່ນວ່າ ຊື້ຍັງບໍ່ຮອດໃສ ເຂົ້າໄຮ່ເຂົ້າດອນວ່າ ກຳລັງລຸ້ນເນາະ. ເພິ່ນ FC ເພິ່ນເມັ້ນມາກໍໄດ້ເນາະພີ່ນ້ອງ. ສາຍແທກດິນ ແມ່ນແມັດເດີ ມີຢູ່ແມ່ນແມັດ. ເອົາເນາະ ລໍຖ້າເພິ່ນອີກຈັກໜ້ອຍໜຶ່ງກໍແລ້ວກັນພີ່ນ້ອງເນາະ. ເພິ່ນລໍທາງພໍ່ບ້ານບໍ່ແມ່? ລໍທາງພໍ່ບ້ານເນາະ ໃຫ້ເພິ່ນມາເຊັນມາຫຍັງຮຽບຮ້ອຍ ໃຫ້ຈົບສີດີງາມພີ່ນ້ອງເນາະ ໃຫ້ມີລາຍລັກອັກສອນເນາະ. ໂອ້ ຫ້ອງນ້ຳທາງນ້ອງນາງນ້ອຍກະເນາະ. ໄປພີ່ນ້ອງເນາະ ລໍຖ້າອີກຈັກແປັບໜຶ່ງກໍແລ້ວກັນເນາະ ພີ່ນ້ອງເນາະ. ໃນລະຫວ່າງລໍກະມີສຽງຮ້ອງ ສຽງລຳ ສຽງເພງເນາະ. ວັນອາທິດບໍ່ມື້ນີ້? ແມ່ນ. ເພິ່ນກະສາສະໜາອີ່ຫຍັງກໍ ສາສະໜາພະເຈົ້າເນາະ. ເພິ່ນກະເປີດສຽງເພງອັນນັ້ນ. ນະເພິ່ນເນາະ ສັນລະເສີນເພິ່ນນີ້ແຫຼະເນາະພີ່ນ້ອງ. ທາງບ່າວເພິ່ງກໍເວົ້າບໍ່ຖືກຄືກັນພີ່ນ້ອງເນາະ. ລໍຖ້າອັນທາງນາຍບ້ານເພິ່ນມາເຊັນລາຍລັກອັກສອນໃຫ້ກ່ອນພີ່ນ້ອງເນາະ. ຊາວບ້ານຊາວຊ່ອງເພິ່ນກໍມາເບິ່ງເປັນຫູເປັນຕານຳກັນພີ່ນ້ອງເນາະ. ທ້ອງຟ້າກໍມືດຄຶ້ມແລ້ວເດີພີ່ນ້ອງເນາະ. ທາງເຮົາກໍຊິ ຫຼັງຈາກນີ້ກໍແລ້ວຈາກເຂດນີ້ກໍຊື້ດິນດອນຕອນຫຍ້າແລ້ວກໍຊິພຸ້ນແຫຼະ ໄປອັນຫາບ່ອນພັກບ່ອນເຊົາພີ່ນ້ອງເນາະ. ໂອ້ໂຫ ບັກມ່ວງໂຕນລາວພີ່ນ້ອງເນາະ. ມີຄູ່ບ້ານຄູ່ຫຼັງຄາເຮືອນເນາະ ທາງນ້ອງ ບ້ານນ້ອງນາງນ້ອຍເພິ່ນແຮ່ງຕົ້ນຕ່ຳພີ່ນ້ອງເນາະ. ພໍແຕ່ວິດຫົວໝາກກໍເກີດແຫຼະ ຕົ້ນໝາກມີ້ກໍໄດ້ເນາະ. ອັນນີ້ກໍເປັນທີ່ບ້ານເຮືອນຂອງລູກຊາຍເຈົ້າຂອງທີ່ດິນເພິ່ນພີ່ນ້ອງເນາະ. ເພິ່ນກຳລັງມາ ພໍ່ບ້ານດອກກຳລັງມາ ແຕ່ວ່າເຈົ້າຂອງທີ່ດິນກໍຄືຜູ້ເສື້ອຟ້າຫັ້ນລະພີ່ນ້ອງເນາະ ກັບຜູ້ເສື້ອຂາວແຂນຍາວໃສ່ໝວກສີດຳນັ້ນເນາະ. ນີ້ ຜູ້ນັ້ນເນາະ. ໂດຍ ອັນເດຫັ້ນນະ ເນາະ. ຫ້ອງນ້ຳຂອງອັນພໍ່ນ້ອງຫຼ້ານ້ອຍເພິ່ນໄດ້ເຮັດນີ້ກະຈົບງາມພີ່ນ້ອງເນາະ ໄດ້ລະດັບເນາະ. ຫ້ອງນ້ຳກະໄຫຼດີເນາະ ທາງບ່າວເພິ່ງກະລອງເຂົ້າມາເບິ່ງແຫຼະພີ່ນ້ອງເນາະ ລອງເຊັກສະພາບເນາະ ໄດ້ປົກກະຕິເນາະ ນ້ຳກະເທໄຫຼງ່າຍເນາະ ຄືຊິໃຊ້ໄດ້ອີກຫຼາຍຟ້າຫຼາຍປີ ເປັນສິບໆປີພຸ້ນແຫຼະພີ່ນ້ອງເນາະ. ຄັນບໍ່ຄ້ອນໄປທຸບຫຼິ້ນ ມັນຄືຊິບໍ່ເປັນຫຍັງດອກເນາະ. ເວົ້ານົວຫົວມ່ວນຈັ່ງຊີ້ເດີພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ເພິ່ນກໍເວົ້າພາສາຊົນເຜົ່າເພິ່ນພີ່ນ້ອງເນາະ ເຮົາກໍຟັງບໍ່ອອກດອກເນາະ. ລໍຖ້າ ລໍຖ້າພີ່ນ້ອງເນາະ. ຈັກເລັກຈັກນ້ອຍພີ່ນ້ອງເນາະ. ຖ້າໝູ່ຄູ່ໝູ່ເພື່ອນເນາະ ປ້າລຸງເນາະ ຜູ້ໃຫຍ່ຜ່ານມາເຫັນຄລິບນີ້ກໍຝາກກົດໄລກົດແຊ ຝາກກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ. ເປັນກຳລັງອົກກຳລັງໃຈໃຫ້ທາງບ່າວເພິ່ງເຄີຍຫຼານເດີພີ່ນ້ອງເນາະ. ເອົ້າ ລໍລຸ້ນໄປນຳກັນອີກພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ຕົກລົງລາຄົງລາຄາກັນມື້ນັ້ນວ່າ 15 ລ້ານກີບ ກໍປະມານ 20,000 ກວ່າພີ່ນ້ອງເນາະ. ກໍຊິໄດ້ປະມານ 10 ແມັດ ຫຼື 15 ແມັດນີ້ແຫຼະເນາະ ທີ່ດິນກໍໄດ້ ກໍລອງໃຫ້ເພິ່ນມາວັດມາແທກອີກ ຕາມໂຍບເອົາຄ່າວໆ ທາງບ່າວບຸນກໍປະມານ 10 ໂຍບ 15 ໂຍບ ປະມານນີ້ເນາະ. ເອົ້າ ຕິດຕາມຮັບຊົມໄປນຳກັນອີກພີ່ນ້ອງເນາະ. ເນາະ ຈັ່ງໃດເດ້ ຄືແຊວໆຂຶ້ນເນາະ. ໂອ້ ໄປເຈາະຕອນໃດ ເຈາະຕອນໃດ ແລ້ວກໍດັງແມ່ເດີເນາະ ໄປຕະຫຼາດເລີ ເມື່ອຍກໍຫຼາຍແມ່ເດີ ຕອນໃດ ກໍເຄື່ອງກໍໄມ່ດັງເລີ ຕອນໃດ. ຂອບໃຈ ຂອບໃຈ. ມື້ອື່ນປະມານ 3-4 ໂມງນີ້ແຫຼະ ປະມານນີ້ແຫຼະ ລູກກໍຢູ່ແຖວນີ້ແຫຼະ. ຄືວ່າ 3 ໂມງເຄິ່ງແລ້ວ ພໍຊິໂທຫາຢູ່ດອກ. ໂດຍ ໂດຍ ແມ່ນບໍ່? ໃຫ້ເພິ່ນຕຽມສາຍແມັດມານຳເດີ. ເພິ່ນກໍຄືກັນ ເອີ ແມ່ນແຫຼະ ພ້ອມກັນນັ້ນແຫຼະ. ເອົາໆ ໂດຍ ຂອບໃຈ ຂອບໃຈ ຂອບໃຈພໍ່ຄືກັນເນາະ. ນີ້ຂອບໃຈຄືກັນ. ໂດຍ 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 ຊິໄດ້ສ້າງສານີ້ແຫຼະ ໃຫ້ທາງຄອບຄົວເພິ່ນໄດ້ຢູ່. ຂອບໃຈ ຂອບໃຈນຳ ອັນນີ້ຂອບໃຈນຳ. ເຮັດເຮືອນໃຫ້ເພິ່ນຫຼັງໜຶ່ງເນາະ. ທາງຜູ້ໃຫຍ່ເພິ່ນຢູ່ພຸ້ນແຫຼະ ຜູ້ໃຫຍ່ໃຈບຸນເພິ່ນຊ່ວຍ. ເອົາໆ ຂອບໃຈ ຂອບໃຈພໍ່ຫຼາຍໆເດີ ຢູ່ດີມີ ແຮງ. ໂດຍ ໂດຍ ເນາະ ຊວນກັນຊວນ ພົບກັນໃໝ່. ໂດຍ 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 ຄືເກົ່າຄືເດີມພີ່ນ້ອງເນາະ. ດຽວທາງລົດພໍ່ນັ້ນແຫຼະເນາະ ມາຟອດໃຫ້ ໄດ້ແລ້ວ. ໂດຍ ຫຼັງຈາກເຮົາຄືວາງແຜນໄວ້ນັ້ນ ຫຼັງຈາກຊື້ດິນແລ້ວເນາະ ມອບເອກະສານໃຫ້ພໍ່ກັບແມ່ຄອບຄົວເພິ່ນແລ້ວ ທາງລູກກໍຊິໃຫ້ເພິ່ນປຸກກະຕູບຢູ່ ກ່ອນເຮົາຊິມ້າງເຮືອນຫຼັງນີ້ນະ ເຮົາຕ້ອງຫາບ່ອນຢູ່ກ່ອນ. ແມ່ນແຫຼະ ເພື່ອເຮືອນຊິແລ້ວນີ້ເປັນເດືອນສອງເດືອນພຸ້ນເດ້ ເຮືອນກໍ່ເນາະ. ບໍ່ຄືເຮືອນໄມ້ເດ້ ເຮືອນກໍ່ ເພື່ອເຮົາຊິເຮັດແລ້ວ ບໍ່ຮູ້ວ່າຊິປຸກຢູ່ໃສບາດ ກະຕູບເພິ່ນນີ້ ບໍ່ທາງປະຕູ ຊິປຸກຢູ່ບ່ອນໃດກະຕູບນີ້? ໃສ ບ່ອນນີ້ໄດ້ບໍ່? ເອີ ມ້າງຕົວນີ້ເນາະ. ຍົກຕົວນີ້ເລີຍນີ້ເນາະ ຍົກກະຕູບຕົວນີ້ແລ້ວກໍ ເໝືອນມາແລ້ວບໍ່ເພິ່ນ ເພິ່ນມາຄືເກົ່າເລີຍ ຕະລັບແມັດບໍ່ໄດ້ຖືບໍ່ປານ ເອກະສານກໍມີສຳປະຈັກ ຊິໄດ້ເປັນມື້ອື່ນພຸ້ນແຫຼະເນາະ ໄປຊື້ຂາຍຫັ້ນແຫຼະ ມາລະພີ່ນ້ອງເນາະ ທາງນາຍບ້ານເພິ່ນ ຢ້ານວ່າຄາເວັບເຂົາກໍ ສະບາຍດີທາງນາຍບ້ານເຮົາ ສະບາຍດີເຈົ້າ ໂອ້ຍ ທາງອັນນີ້ເຮົາເດ້ ບາດນີ້ ຕະລັບແມັດເນາະ ເອກະສານ ມີຢູ່ບໍ່ ໃບຊື້ຂາຍເຮົານະ ໃບຊື້ຂາຍດິນເດ້ ຍັງບໍ່ໄດ້ຕຽມມາ ບໍ່ມີ ບໍ່ມີເນາະ ແມ່ນ ໃບຊື້ຂາຍ ໃບມອບກຳມະສິດ ໃບຊື້ຂາຍກັບໃບມອບກຳມະສິດ ທາງນາຍບ້ານບໍ່ມີເນາະ ມື້ອື່ນພຸ້ນລະຊະເນາະ ມື້ອື່ນຕອນ 4 ໂມງໄດ້ເນາະ ວ່າງຢູ່ບໍ່ ໂດຍ ເຂົາຊິວ່າງຢູ່ ວ່າງຈັກໂມງ ໄດ້ ໄດ້ ເພາະວ່າໃນນີ້ມື້ອື່ນແຫຼະ ຂ້ອຍກໍຊິປະສານຫາອັນ ທາງຫົວໜ້າໜ່ວຍແດ່ ເຖົ້າແກ່ແດ່ ແລ້ວກໍໃນຄະນະຫັ້ນແຫຼະ ໂດຍ ຄືເກົ່າເຮົາແຫຼະ ທີ່ເຄີຍເຮັດມາຫັ້ນແຫຼະ ແມ່ນໆ ເພາະວ່າຖ້າເຮົາຜູ້ດຽວບາດລະ ເຮົາກໍຢ້ານເວລາມັນຜິດພາດຕໍ່ໜ້າມາກໍ ແມ່ນ ເຮົາຊິເປັນພາລະຂອງເຮົາຜູ້ດຽວ ເຮົາກູ້ນຳກັນເບິດຫັ້ນແຫຼະ ເປັນໄປໄດ້ເນາະ ໂດຍ ໂດຍ ເພາະວ່າເລື່ອງດິນນີ້ກໍສຳຄັນ ສຳຄັນແຫຼະ ເພາະວ່າຫຍັບໄປສອກໜຶ່ງແຂນໜຶ່ງກໍ ໂອ້ຍ ເປັນບັນຫາກັນກໍບໍ່ງ່າຍ ຕ້ອງປອງດອງກັນຫັ້ນແຫຼະ ໂດຍເນາະ ເອົາເປັນມື້ອື່ນຊະ ມີແຕ່ເຮົາຊິຫາທາງດ້ານເອກະສານມາກໍແລ້ວກັນ ຖ້າວ່າຍັງບໍ່ມີເນາະ ມີໃບຊື້ຂາຍກັບໃບມອບກຳມະສິດເນາະ ໂດຍ ສອງຢ່າງ ແຕ່ໃຫ້ທາງນາຍບ້ານຫາຕົວນັ້ນມາເດີ ຕະລັບແມັດ ສາຍແມັດນະ ມາວັດກັນ ໄດ້ ເນາະ ລົບກວນນຳແດ່ເນາະ ບໍ່ເປັນຫຍັງ ມື້ອື່ນເນາະ ມື້ອື່ນ 4 ໂມງນີ້ໃຫ້ທາງພໍ່ໂທຫາກັນເນາະ ໂດຍ ຂອບໃຈຫຼາຍ ຂອບໃຈຫຼາຍ ອ້າຍກໍເຮືອນນ້ອງນ້ຳກໍໄປຄືກັນນະຕອນນັ້ນເນາະ ແມ່ນ ໄປ ຄືເກົ່າຫັ້ນແຫຼະ ເຮືອນນ້ອງນ້ຳກໍທາງທີມງານເຮົາຊື້ດິນກໍແມ່ນທາງນາຍບ້ານເພິ່ນນີ້ແຫຼະພີ່ນ້ອງເນາະ ມາໂອ້ມາລົມນຳ ມາເບິ່ງເປັນຫູເປັນຕານຳອີກ ປະມານ 4 ໂມງນີ້ແຫຼະ ນາຍບ້ານກໍຍັງ ຍັງວ່າວຽກຫຼາຍເນາະ ໄປວຽກຄືກັນ ແມ່ນໆ ວ່າກັນ ວ່າກັນເນາະ ໂດຍໆ ໂອເຄ ຂອບໃຈ ເນາະ ພີ່ນ້ອງເອີຍ ແຕ່ຫຼັກໆ ກໍຄັນລະຫວ່າງດິນທີ່ຈອດນີ້ນະ ເຂົາເຈົ້າຖືກັນແລ້ວຢາກໃຫ້ຝັງຫຼັກໄວ້ ແລ້ວມັນຈະງ່າຍ ຄືວ່າເຮົາເອົາແທກແລ້ວ ວັດແລ້ວ ກໍຝັງຫຼັກເລີຍ ສີ່ມຸມເນາະ ບໍ່ ຂ້ອຍຢາກໃຫ້ລະຫວ່າງເຈົ້າຂອງດິນນັ້ນ ເພິ່ນເວົ້າຖືກກັນ ແລ້ວເພິ່ນຝັງກ່ອນກໍໄດ້ ວ່າເພິ່ນຊິຂາຍປະມານໃດ ປະມານໃດເນາະ ແມ່ນໆ ໂດຍ ເຮົາມາເມັດດຶກແມັດແທກເອົາ ໂດຍເນາະ ເນາະ ແລ້ວແຕ່ວ່າຜູ້ຊິຂາຍວ່າ ຈາກຈຸດນີ້ໄປຈຸດນັ້ນເນາະ ກໍຝັງຫຼັກໃສ່ ເອົາເປັນສີ່ມຸມເນາະ ແລະ ຣຶບກໍໃຫ້ແທກຍວງຕຣຶບ ໃຫ້ແທກຍວງມາໃນມາກະອີ ແມ່ນບໍ່? ແລ້ວແຕ່ ໝາຍຄວາມວ່າແທກຍວງຕົວລະ ຫຼັກຍວງຕົວລະຍວງ ແລ້ວເຈາະຫຼັກດອກກີ້ ແບບວ່າຕອບມາເຫະຕອບນຳເຕີກີ້ ອຽນໃຫ້ອິດແມັດແທກຊະ ຕົວນີ້ເພາະວ່າຂ້ອຍກໍເຫັນສອງບ່ອນແລ້ວ ກຸ່ມສິດທິນ້ອຍນະ ເຮືອນອາກາກັບເຮືອນອາລຽນ ເພິ່ນກໍມາແບບນີ້ແຫຼະ ແຕ່ວ່າອັນຂາໃດແລ້ວກໍຝັງຫຼັກມ້ຽນ ແລ້ວກໍດຶງແມັດແທກ ນັ້ນແຫຼະ ມອບເຊັນກັນກັນແລ້ວກໍແລ້ວນະ ລາຍລະອຽດມັນກໍແລ້ວລ່າສຸດນີ້ ແມ່ນ ເພາະວ່າມັນບໍ່ມີບັນຫາໃນອະນາຄົດ ແມ່ນ ແມ່ນ ປະມານນັ້ນແຫຼະເນາະ ໄປສັກປະມານນັ້ນເນາະ ໃຈຫຼາຍ ແລະມີແຕ່ວ່າອັນ ຂ້ອຍຢາກອະທິບາຍຕື່ມວ່າ ເພາະວ່າມັນຈະເຖິງອັນນັ້ນແຫຼະນະ ມື້ອື່ນຢ້ານອັນລະຫວ່າງອັນຜູ້ຊິຊື້ກັບຜູ້ເຈົ້າຂອງດິນຫັ້ນ ຊິຖຽງກັນຫັ້ນນະ ແຕ່ເລື່ອງເປີເຊັນນະ 10 ເປີເຊັນ 10 ສ່ວນຮ້ອຍເນາະ ແຕ່ບໍ່ວ່າບ້ານໃດຄືກັນເນາະ ແລະມີແຕ່ວ່າຝ່າຍໃດຊິເປັນຜູ້ເສຍ ໂອ້ ຕົວນີ້ຫັ້ນກະແນ່ນອນຢູ່ແລ້ວ ເພາະວ່າເລື່ອງດິນຕົວນີ້ຫັ້ນກະ ຄືວ່າເວົ້ານຳອ້າຍຮຽບຮ້ອຍແລ້ວ ຄືຈະເວົ້ານີ້ກະ ມັນບໍ່ໄດ້ໄປໃສ ຢູ່ໃສມັນຕ້ອງມີ ແມ່ນໆໆ ຕົວນີ້ກໍແນ່ນອນແລ້ວ ເພາະວ່າໄປຊິຮັບຢູ່ ແລະມີແຕ່ຈະເວົ້າກັນວ່າຝ່າຍໃດຊິເປັນຜູ້ເສຍ ເຈົ້າເຮືອນ ຝ່າຍເຈົ້າຂອງດິນບໍ່ ຫຼືວ່າຝ່າຍອັນ ຝ່າຍຊື້ບໍ່ ຝ່າຍຊື້ ອັນນີ້ຍັງຊິເວົ້າສອງຄົນ ເຮົາກໍບໍ່ອາຍເພິ່ນແລ້ວ ອັນນີ້ຊິເວົ້າກັນ. ເອົາ ພີ່ນ້ອງເນາະ ສະຫຼຸບແລ້ວກະເປັນມື້ອື່ນອີກພີ່ນ້ອງເນາະ ເພາະວ່າມື້ນີ້ກະຍັງບໍ່ໄດ້ຕຽມຄວາມພ້ອມຫຍັງມາເນາະ. ທາງນາຍບ້ານເພິ່ນກະບໍ່ໄດ້ມີໃບອັນນັ້ນຕຽມພ້ອມໄວ້ພີ່ນ້ອງເນາະ. ທາງເຮົາກະບໍ່ຊາບ ຫຼືວ່າບໍ່ຮູ້ເນາະ ກະເລີຍເປັນມື້ອື່ນກໍແລ້ວກັນພີ່ນ້ອງເນາະ. ທາງຄອບຄົວນ້ອງນາງນ້ອຍເພິ່ນເນາະ ທາງເຮົາກໍຊິໄດ້ຕຽມໃບຊື້ຂາຍກັບໃບມອບກຳມະສິດເນາະ ສອງໃບພີ່ນ້ອງເນາະ ສອງຢ່າງ ມີໃບຊື້ຂາຍກັບໃບມອບກຳມະສິດ ແລ້ວກະທາງນາຍບ້ານເພິ່ນກໍຊິຫາຕະລັບແມັດ ທາງບ້ານເຮົາເອີ້ນກໍໄມ້ແມັດ ຫຼືວ່າແມັດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເອີ້ນງ່າຍໆ ຄືຕະລັບແມັດທີ່ເຄີຍເອີ້ນມາກັນເນາະ. ອ້າວເນາະ ສະຫຼຸບວ່າເປັນມື້ອື່ນອີກແລ້ວພີ່ນ້ອງປ້າລຸງເອີຍເນາະ. ບໍ່ເປັນຫຍັງເນາະ ໄດ້ລໍຄອຍອີກມື້ອື່ນພີ່ນ້ອງເນາະ. ແລະກໍຖືວ່າເຂົ້າມາແວະວຽນຢ້ຽມຢາມຖາມຂ່າວທາງນ້ອງນາງນ້ອຍເພິ່ນເລີຍກໍແລ້ວກັນພີ່ນ້ອງເນາະ. ທາງບ່າວບຸນສາລະວັນກໍຊື້ປີ້ງຊີ້ນມາໃຫ້ທາງນ້ອງເພິ່ນເນາະ ຊີ້ນຫຼອດເນາະ. ໄປເນາະ ສຳລັບຄລິບນີ້ກໍຊິຂໍລາພີ່ລານ້ອງແຕ່ພຽງສ່ຳນີ້ເນາະພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ ທີ່ຍັງຊື້ຂາຍກັນບໍ່ສຳເລັດລຸລ່ວງເນາະ ກະເປັນມື້ອື່ນກໍແລ້ວກັນເນາະພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ເພາະວ່າທາງເຮົາກໍບໍ່ໄດ້ຕຽມຄວາມພ້ອມຫຍັງມາເນາະ ຄິດວ່າທາງນາຍບ້ານເພິ່ນຊິມີໃບຊື້ຂາຍ ໃບມອບກຳມະສິດມາໃຫ້ເນາະ. ທາງເພິ່ນມີແຕ່ຄຳເນາະ ຄືພໍ່ຕູ້ເພິ່ນວ່າແຫຼະ ຄຳເວົ້າຄຳຈາເນາະ ບໍ່ແມ່ນຄຳແຂນຄໍ ແລ້ວກະລາຍເຊັນລາຍລັກອັກສອນຈາກລາຍໄມ້ລາຍມືເພິ່ນພີ່ນ້ອງເນາະ. ແລ້ວກະເພິ່ນກະຊິແຈ້ງໜ່ວຍແຈ້ງກຸ່ມອີກຕ່າງຫາກພີ່ນ້ອງເນາະ ເພາະວ່າບໍ່ໃຫ້ມີບັນຫາໃນພາຍພາກໜ້າເພິ່ນວ່າເນາະ. ກະຖືວ່າລອບຄອບດີເນາະ ກະໂອເຄເລີຍເນາະ ກະມັກໆໆ ຈັ່ງຊີ້ເນາະ. ເອົ້າ ສຳລັບຄລິບນີ້ກໍເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ພຸ້ນແຫຼະ ພົບພໍ້ກັນອີກຄລິບໜ້າກໍແລ້ວກັນເນາະ. ສຳລັບຄລິບນີ້ລາແລ້ວ ຫາບ່ອນພັກບ່ອນເຊົາເນາະ. ຖ້າວ່າປຽບຄືນົກກະພຸ້ນແຫຼະ ອອກໄປຫາຢູ່ຫາກິນ ແລ້ວກະບິນກັບເຂົ້າສູ່ເຮືອນສູ່ຮັງເນາະ. ເສັ້ນທາງກະຍັງອີກຍາວໄກຄືກັນພີ່ນ້ອງເນາະ. ເອົ້າ ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ. ເອົາເປັນວ່າ ແມ່ນໄດ້ມາແລ້ວບໍ່ເນາະ ໃບຊື້ຂາຍ ຫຼືວ່າອາສັງອັນນັ້ນເນາະ. ເພິ່ນມີໃບຊື້ຂາຍບໍ່ ຫຼືວ່າເພິ່ນໂສນດຫຍັງນະ? ເອົາເບິ່ງ ຖ້າວ່າເພິ່ນຊິຍ່າງໄປເບິ່ງກ່ອນພີ່ນ້ອງເນາະ. ໂອ້ຍເນາະ ສະຫຼຸບວ່າບໍ່ແມ່ນເດີພີ່ນ້ອງເນາະ ເປັນສະໝຸດຊື່ໆເນາະ ຫຼືວ່າໜັງສືເນາະ ເປັນສະໝຸດເນາະ. ເພິ່ນວ່າຊິມາຈົດມາແທກກັນຈັ່ງຊີ້ກໍບໍ່ໄດ້ແລ້ວເນາະ ຕ້ອງເປັນແບບໃບເພິ່ນຈ້ຳຕາລຽບຮ້ອຍໄດ໋ເນາະ ມາເຊັນກັນລຽບຮ້ອຍແລ້ວກໍໃຫ້ເພິ່ນຖືວ່າເຊັນກັນຄອບຄອງນາຍບ້ານເນາະ ຜູ້ຫຼັກຜູ້ໃຫຍ່ເພິ່ນຮູ້ກັນທັງໝົດທັງມວນແຫຼະພີ່ນ້ອງເນາະ. ແຕ່ວ່າແຕ່ຊຸມເຮົາເຈົ້າຂ້ອຍຮູ້ກັນນີ້ກໍບໍ່ໄດ້ໄດ໋ພີ່ນ້ອງເນາະ. ພາຍພາກໜ້າມັນກໍຊິຍາກອີ່ຫຼີແຫຼະເນາະພີ່ນ້ອງເນາະ. ເອົ້າ ສະຫຼຸບແລ້ວກໍເປັນມື້ອື່ນເດີພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍ ພໍ້ກັນມື້ໜ້າກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວເນາະ ສະບາຍດີ.